ວິທີສ້າງໃຫ້ເຮົາເປັນຄົນທີ່ມີພາວເວີ ມີອອລາຢູ່ໃນຕົວເອງ ເຮັດແນວໃດ? ຖ້າຫາກວ່າເຈົ້າເຮັດສິ່ງນີ້ ຈະເຮັດໃຫ້ເຈົ້ານີ້ບໍ່ໄກ່ກາໃນສາຍຕາຂອງຄົນອື່ນທີ່ເບິ່ງເຂົ້າມາຫາເຈົ້າ. ຂໍ້ແລກເລີຍຄື ເຈົ້າຕ້ອງເປັນຄົນທີ່ມີຈຸດຢືນ ເຄົາລົບຄວາມຄິດຂອງຕົວເອງ. ເລື່ອງບາງເລື່ອງນີ້ມັນເປັນເລື່ອງທີ່ອຶດອັດທີ່ຈະເວົ້າ, ແຕ່ຖ້າຫາກວ່າເລື່ອງນັ້ນມັນຮູ້ສຶກວ່າມັນຂ້າມເສັ້ນຂອງໃນໃຈເຮົາ ແລະ ມັນອຶດອັດທີ່ຈະເວົ້າ, ເວົ້າໄປກໍຢ້ານຜິດກັນ ຢ້ານເກງໃຈກັນ. ສິ່ງເຫຼົ່ານັ້ນແຫຼະຄືສິ່ງທີ່ເຮົາຕ້ອງອອກມາສະແດງຈຸດຢືນໃຫ້ໂຕເຮົາ, ເພາະວ່າເລື່ອງນັ້ນມັນເປັນເລື່ອງທີ່ບີບຫົວໃຈເຮົາແລ້ວ. ເຈົ້າຕ້ອງກ້າເວົ້າໄປຕົງໆວ່າເລື່ອງນີ້ເຈົ້າບໍ່ສະດວກທີ່ຈະເຮັດ, ບໍ່ສະດວກທີ່ຈະໄປ ຫຼື ບໍ່ສະດວກທີ່ຈະທົນເລື່ອງນີ້, ມັນເກີນຄວາມທີ່ເຈົ້າຈະຮັບໄດ້. ເຈົ້າຕ້ອງກ້າສື່ສານ. ຖ້າບໍ່ຊັ້ນ ຄົນອື່ນກໍຈະບໍ່ຫົວເຈົ້າວ່າຊີ້ຊະ. ສະນັ້ນ ຖ້າຫາກວ່າເຈົ້າປ່ອຍໃຫ້ຄວາມສຳພັນຕ່າງໆ ບໍ່ວ່າຈະເປັນເລື່ອງແຟນ ຫຼື ໝູ່ຄູ່ ຫຼື ອີ່ຫຍັງກໍຕາມ ເຂົ້າມາກ້າວກ່າຍ ແລະ ເຈົ້ານີ້ເປັນຄົນງ່າຍໆ ອີ່ຫຍັງກໍໄດ້ ຄົນງ່າຍໆ ເລື່ອງໃດກໍຢ່າທີ່ເຈົ້າຮູ້ສຶກວ່າມັນອົດບໍ່ໄດ້ ຮູ້ສຶກວ່າມັນມາກເກີນໄປ ເຈົ້າຕ້ອງມີຈຸດຢືນໃຫ້ຕົວເອງນະ. ມັນຜິດກັບຄົນທີ່ຮູ້ສຶກວ່າອີ່ຫຍັງກໍໄດ້ ງ່າຍໆ ຂ້ອຍຮັບໄດ້ໝົດ ເລື່ອງທີ່ຂ້ອຍບໍ່ຢາກທົນ ຂ້ອຍກໍທົນໄດ້ ທົນໄປເລື້ອຍໆ. ມັນຜິດກັບຄົນກຸ່ມນີ້ ເພາະວ່າຖ້າວ່າເຈົ້າອີ່ຫຍັງກໍໄດ້ຫັ້ນນະ ເຂົາເຈົ້າກໍຈະເຮັດຫຍັງກໍໄດ້ໃຫ້ກັບເຈົ້າ ແລະ ເຈົ້າຈະບໍ່ມີຄຸນຄ່າ ບໍ່ມີຄວາມເກງມົກເກງໃຈອີ່ຫຍັງເກີດຂຶ້ນໃນໂຕເຈົ້າເລີຍ. ສະນັ້ນເລື່ອງນີ້ສຳຄັນແຮງເນາະ. ຈຸດຢືນຂອງເຮົາຕ້ອງມີທຸກໃນສະຖານະໃນການຄົບຄົນ ບໍ່ວ່າຈະເປັນແຟນ ເປັນໝູ່ ຫຼື ເປັນພາດເນີ ທຸກຢ່າງເຮົາຕ້ອງມີຈຸດຢືນເດີ. ຂໍ້ທີສອງຄືຄວາມໃຈເຢັນ. ຄົນທີ່ໃຈເຢັນນີ້ຄືຄົນທີ່ມີ EQ ສູງ. ເລື່ອງນີ້ນະ ເປັນສິ່ງທີ່ຄູຕຸກຕາກໍຝຶກ ໂອ້ໂຫ ຝຶກມະຫາສານເລີຍ ເພາະເປັນຄົນໃຈຮ້ອນ. ການທີ່ເຮົາຝຶກໃຫ້ເຮົາເປັນຄົນໃຈເຢັນຂຶ້ນຫັ້ນນະ ວຸດທິພາວະເຮົາຈະສູງຂຶ້ນ ແລະ ຜູ້ຍິງ ຫຼືວ່າຜູ້ຊາຍກໍຕາມ ທີ່ມີຄວາມໃຈເຢັນ ເວລາທີ່ເຈີບັນຫາເຂົ້າມາແລ້ວ ເຮົາບໍ່ໂວກເວກໂວຍວາຍໄປກັບບັນຫານັ້ນ, ເຮົາມີຄວາມນິ່ງສະຫງົບສະຫຍົບທຸກຢ່າງກັບບັນຫາທີ່ມັນເກີດຂຶ້ນ, ມັນຈະເປັນຄົນທີ່ເບິ່ງແລ້ວມີມູນລະຄ່າ ມີລາຄາ, ເປັນຄົນທີ່ດູແພງແຮງ. ສະນັ້ນ ເວລາເກີດບັນຫາຫຍັງຂຶ້ນ, ຖ້າເຈົ້າມີ EQ ສູງນະ, ເຈົ້າຈະບໍ່ຕື່ນຕະໜົກໄປກັບບັນຫາມາກມາຍເທົ່າຄົນທີ່ບໍ່ໄດ້ຜ່ານການຝຶກຝົນເລື່ອງ EQ ເນາະ. ຂໍ້ທີສາມ ເປັນຄົນທີ່ເດັດຂາດ, ເວລາເວົ້າຄຳໃດໃຫ້ເປັນຄຳນັ້ນ. ຫຼາຍໆຄັ້ງເຄີຍເຫັນບໍ່ວ່າບາງຄົນເນີ້ຍ ສາມີບໍ່ຄ່ອຍເຊື່ອວ່າເມຍເນີ້ຍຈະເຮັດໄດ້, ເວລາທີ່ຈະບອກມາຂາຍໄອເດຍໃຫ້ຜົວວ່າ ຂ້ອຍຢາກເຮັດອັນນີ້ອັນນີ້, ຂ້ອຍຢາກຂາຍອອນລາຍອັນນັ້ນນີ້, ຜົວບໍ່ຍອມໃຫ້ເຮັດ. ຍ້ອນຫຍັງ? ບາງຄັ້ງຫັ້ນນະ ເຮົາເປັນຄົນທີ່ບໍ່ເດັດຂາດ. ເວລາທີ່ເຮົາເວົ້າແລ້ວ ເຮົາເຮັດແປະໆບາງໆ ແລ້ວເຂົາເຫັນຫຼາຍຄັ້ງຫຼາຍທີ ແລ້ວມັນເຮັດໃຫ້ເຂົາເຈົ້າບໍ່ເຊື່ອໝັ້ນໃນຕົວເຮົາ. ສິ່ງນີ້ລວມເຖິງເລື່ອງແບບເລັກໆນ້ອຍໆ ຕັ້ງແຕ່ອອກກຳລັງກາຍອີ່ຫຍັງພຸ້ນເລີຍ. ສົມມຸດນະ ເຈົ້າເປັນຄົນທີ່ແບບ ເອີຍ ອອກກຳລັງກາຍສາມມື້ ວ່າຊິປີນີ້ຂ້ອຍຢາກຜອມ, ແຕ່ພໍເຮັດໄດ້ສາມມື້ ຂ້ອຍເຊົາແລ້ວ. ຫຼາຍໆເລື່ອງແລ້ວ ມັນບວກເຂົ້າກັນຫັ້ນນະ ມັນເຮັດໃຫ້ສ້າງພາບຈຳໃຫ້ຄົນອື່ນເນີ້ຍເບິ່ງເຂົ້າມາຫາເຮົາວ່າ ເຮົານີ້ເປັນຄົນທີ່ຢຽບຂີ້ໄກ່ບໍ່ພໍ, ເປັນຄົນທີ່ເວົ້າບໍ່ຈິງ, ເປັນຄົນທີ່ແບບເວົ້າໄປຈັ່ງຊັ້ນແຫຼະ ແລ້ວຄົນບໍ່ເຊື່ອ. ສິ່ງນີ້ຈະລົດທອນຄຸນຄ່າ ມູນລະຄ່າໃນຕົວເຮົາ. ເຮົາຈະເປັນຄົນບໍ່ມີລາຄາ, ເປັນຄົນບໍ່ແພງເນາະ. ຕ້ອງຝຶກເລື່ອງພວກນີ້ຈ້ະ. ຂໍ້ທີສີ່ຄືການຟັງຄົນອື່ນໃຫ້ຫຼາຍໆ. ເວລາທີ່ເຈົ້າໄປຢູ່ໃນສັງຄົມ ແລະ ເຈົ້າຢູ່ໃນວົງສົນທະນາຫັ້ນນະ, ຖ້າເຮົາເປັນຄົນເວົ້າໆໆໆເກີນໄປຫັ້ນນະ, ເຮົາຈົ່ງກັບມາຢູ່ທີ່ຕົວເອງ, ມີສະຕິໃນການ ເຮີ້ຍ ຟັງຄົນອື່ນເວົ້ານຳ. ເວລາທີ່ເຈົ້າຟັງຄົນອື່ນຫຼາຍໆ, ເຈົ້າຈະເຫັນສິ່ງໜຶ່ງ ຄືຈະເຫັນທັດສະນະຄະຕິຂອງຜູ້ນັ້ນ ແລະ ການຟັງຄົນອື່ນຫຼາຍໆນີ້ນະ ມັນຈະເຮັດໃຫ້ເຮົາໄດ້ຄວາມຮູ້ນຳ ແລະ ບໍ່ພໍ ມັນຈະເຮັດໃຫ້ເຮົານີ້ນະເປັນທີ່ຮັກນຳ. ເພາະວ່າຫຍັງ? ມະນຸດມັກເວົ້າ ແລະ ມະນຸດຢາກໃຫ້ຄົນອື່ນເນີ້ຍຟັງເລື່ອງຂອງເຂົາ. ຖ້າເຈົ້າຢາກໃຫ້ຄົນໃດຄົນໜຶ່ງປະທັບໃຈໃນຕົວເຈົ້ານະ, ເຈົ້າບໍ່ຕ້ອງເວົ້າຫຼາຍ, ເຈົ້າມີແຕ່ຕັ້ງຄຳຖາມ ແລະ ໃຫ້ລາວເວົ້າເລື່ອງຂອງລາວ, ເວົ້າອອກມາ, ເວົ້າອອກມາ. ສິ່ງເນີ້ຍຈະມັດໃຈໄດ້. ເຈົ້າໄປດີວງານ, ເຈົ້າໄປດີວທຸລະກິດ, ເຈົ້າໄປຢາກຄົບຄ້າສະມາຄົມກັບຜູ້ໃດ, ເຈົ້າຕັ້ງຄຳຖາມ ແລະ ຖາມໃຫ້ລາວເລົ່າເລື່ອງຂອງລາວອອກມາ, ອອກມາ. ນັ້ນແຫຼະ ເຈົ້າຈະເປັນຄົນທີ່ເປັນທີ່ຮັກຂອງຄົນ, ເຈົ້າຈະໄດ້ໃຈ, ເຈົ້າຈະມີຄຳໜຶ່ງທີ່ເກີດຂຶ້ນກັບເຈົ້າເລີຍ ຄື ອຸ້ຍ ລົມກັບເຈົ້ານີ້ຖືກຄໍເນາະ, ລົມກັບເຈົ້ານີ້ມ່ວນຂະໜາດ. ທັງໆທີ່ເຈົ້າບໍ່ໄດ້ເວົ້າອີ່ຫຍັງຫຼາຍ, ສ່ວນຫຼາຍແມ່ນເຈົ້າຕັ້ງຄຳຖາມ ແລະ ຟັງຫຼາຍໆ ແລະ ເລື່ອງລາວຂອງເຂົາເຈົ້າຕັ້ງໃຈຟັງ ແລະ ອືອໍຫໍໝົກໃນທີ່ມັນເປັນເລື່ອງລາວຂອງເຂົາເຈົ້ານັ້ນ ຕັ້ງໃຈຟັງ, ມັນຈະເຮັດໃຫ້ຄົນຄົນນັ້ນປະທັບໃຈ ແລະ ຄົນທີ່ຟັງຄົນອື່ນເກັ່ງນະ ມີສະເໜ່ ແລະ ຄົນຈະມັກ ຄົນຈະຮັກ, ມັນຈະມີຄົນເຂົ້າຫາຫຼາຍ ແລະ ຄົນຢາກທີ່ຈະຮູ້ສຶກວ່າເວົ້າກັບເຈົ້າແລ້ວສະບາຍໃຈ ເພາະວ່າເຂົາເຈົ້າໄດ້ເວົ້າ ໄດ້ປາກ ໄດ້ໂອ້ລົມເນາະ. ສະນັ້ນແລ້ວ ສີ່ສິ່ງນີ້ຈະເຮັດໃຫ້ໂຕເຈົ້າເປັນຄົນທີ່ມີພາວເວີຢູ່ໃນຕົວເອງ ແລະ ເຮັດໃຫ້ຄົນຢາກເຂົ້າຫາເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດເນາະ. ແລ້ວເຈີກັນ. ສະບາຍດີ.